ສະບາຍດີຕອນເຊົ້າທ່ານຜູ້ຊົມ, ສະບາຍດີຕອນເຊົ້າຂອງວັນທີ 25 ພະຈິກ 2025. ຖືວ່າເຊົ້າມື້ນີ້ເຮົາກໍຈະມາລາຍງານຂ່າວກິລາໃຫ້ກັບທ່ານຜູ້ຊົມໄດ້ຮັບຮູ້, ໂດຍສະເພາະແມ່ນກິລາເຕະບານ ແລະກະກິລາປະເພດອື່ນໆ ທີ່ກຳລັງເກີດຂຶ້ນຢູ່ທີ່ປະເທດລາວ. ແລ້ວນອກຈາກນັ້ນກໍແມ່ນນີ້ U17 ຂອງລາວເຮົານີ້ ມາໂຊຟອມໄດ້ຢ່າງໂດດເດັ່ນແທ້ໆ, ໂດຍສະເພາະແມ່ນກິລາເຕະບານເຊັ່ນດຽວກັນ ຄືລາຍການ AFC U17 ASEAN Cup 2026 Qualifier ຮອບຄັດເລືອກ ທີ່ວ່າໄດ້ໄປແຂ່ງຂັນຢູ່ທີ່ປະເທດຄີກິສຖານເນາະເຈົ້າ. ຖືວ່ານີ້ກະແມ່ນເປັນການລາຍການໃຫຍ່ຂອງທາງ U17. ນອກຈາກນັ້ນກະໄປເບິ່ງ U12 ນີ້ແຮງ ຕ້ອງໃຊ້ຄຳວ່າໂຫດເລີຍລະເຈົ້າທ່ານຜູ້ຊົມ ເພາະວ່ານັ້ນຍິງກັນໄປເຖິງ 34 ປະຕູຕໍ່ 0 ເນາະເຈົ້າ. ເອົາ ກ່ອນອື່ນໝົດເຮົາກະມາເບິ່ງຂ່າວກິລາພາຍໃນປະເທດກ່ອນ. ໂດຍສະເພາະແມ່ນກິລາເຕະບານໃນຄ່ຳຄືນຂອງມື້ວັນທີ 24 ພະຈິກ 2025 ທີ່ຜ່ານມານີ້ເຈົ້າທ່ານຜູ້ຊົມ ພົບກັນເນາະ ມີສອງຄູ່. ຄູ່ທີໜຶ່ງແມ່ນເລີ່ມແຂ່ງຂັນໃນເວລາ 15 ໂມງ ກໍຄື 3 ໂມງນັ້ນເອງ, ນັ້ນກໍແມ່ນຄູ່ ປກສ ພົບກັບທາງແຂວງອັດຕະປື. ຈົບການແຂ່ງຂັນລະຫວ່າງຄູ່ ປກສ ກັບພົບກັບອັດຕະປືນີ້ ປາກົດວ່າທາງ ປກສ ນີ້ກໍສາມາດເອົາຊະນະ 3 ປະຕູຕໍ່ 0 ຊະນະອັດຕະປືໄປ 3 ປະຕູຕໍ່ 0 ຖືວ່າເກືອບວ່າຂາດລອຍກໍວ່າໄດ້ ເພາະວ່າໄດ້ເຖິງສາມປະຕູ ແລະກະໄດ້ຮັບຫຼຽນທອງໃນລາຍການເຕະບານຊາຍ ໃນງານມະຫະກຳກິລາຄັ້ງທີ 12. ໄດ້ເຂົ້າມາເປັນອັນດັບສາມຂອງການແຂ່ງຂັນເຕະບານຊາຍໃນຄັ້ງນີ້. ສ່ວນອີກຄູ່ໜຶ່ງຖືວ່າເປັນຄູ່ເອກໃນລາຍການນີ້ກໍວ່າໄດ້ ໃນການເຕະບານໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ເຈົ້າຂອງຫຼຽນຄຳ ຖືວ່າຜູ້ທີ່ຊະນະ ເພາະວ່າຄູ່ນີ້ເປັນການພົບກັນລະຫວ່າງເຈົ້າພາບ. ແນ່ນອນເຈົ້າທ່ານຜູ້ຊົມ ຫຼາຍຄົນກໍຄົງຈະຄິດວ່າເຈົ້າພາບຈະເອົາຊະນະຢ່າງແນ່ນອນ ເນື່ອງຈາກວ່າການໄດ້ປຽບນີ້ແມ່ນເວົ້າເລື່ອງທາງກອງເຊຍ ເຊິ່ງວ່າເປັນເຈົ້າພາບກໍມີທ່າແຮງຢູ່ແລ້ວ ກ່ຽວກັບກອງເຊຍທີ່ມາເຊຍຕິດຂອບສະໜາມ ຖືວ່າເກືອບວ່າເຕັມເດີ່ນຫຼັກ 16 ເລີຍລະເຈົ້າທ່ານຜູ້ຊົມ. ແຕ່ວ່າຄຳມ່ວນກໍບໍ່ແມ່ນວ່າຊິຍ່ອຍ, ຄຳມ່ວນມີຜູ້ຫຼິ້ນຕົວເກັ່ງໆຫຼາຍຄົນ ໂດຍສະເພາະແມ່ນມີຮອດທັງອະດີດກິລາທີມຊາດຂອງລາວເຮົາ ແມ່ນໄດ້ລົງຫຼິ້ນໃຫ້ກັບແຂວງຄຳມ່ວນພ້ອມ. ສະນັ້ນມັນບໍ່ແມ່ນລາຍການທີ່ແບບວ່າງ່າຍໆແລ້ວສຳລັບທາງເຈົ້າພາບນະຄອນຫຼວງວຽງຈັນ. ຈົບເຄິ່ງເວລາທຳອິດເຈົ້າທ່ານຜູ້ຊົມ ຖືວ່າຍັງເຮັດຫຍັງກັນບໍ່ໄດ້ ສະເໝີກັນໄປ 0 ປະຕູຕໍ່ 0. ໃນເວລາທີສອງ ຊ່ວງເວລາທີສອງ ຖືວ່າມາໄດ້ປະຕູເນາະ ຂຶ້ນນຳຈາກຄຳມ່ວນກ່ອນເຈົ້າ ໜຶ່ງປະຕູ ດ້ວຍການທີ່ວ່າໄດ້ຍິງສັດເຂົ້າຢ່າງສວຍງາມ ແລ້ວກໍເຮັດໃຫ້ຄຳມ່ວນນຳຂຶ້ນໄປ 1 ປະຕູຕໍ່ 0. ເວລາເລີ່ມບີບໃຈເຈົ້າທ່ານຜູ້ຊົມ ເພາະວ່າມັນກະນັບໜ້ອຍຖອຍລົງວ່າຊັ້ນຊະ ກ່ຽວກັບເວລາ ເຮັດໃຫ້ນະຄອນວຽງຈັນນີ້ຮຶດຂຶ້ນມາໃນທ້າຍເກມ. ແຕ່ວ່າໜ້າເສຍດາຍບໍ່ທັນແລ້ວ ເນື່ອງຈາກວ່າກອງຫຼັງຂອງທາງຄຳມ່ວນນີ້ແໜ້ນໜາຫຼາຍ ທາງນະຄອນວຽງຈັນບໍ່ສາມາດທີ່ຈະໄປຍິງປະຕູໃຫ້ກັບນະຄອນວຽງຈັນຕີສະເໝີໄດ້. ສຸດທ້າຍບໍ່ເປັນໄປຕາມຄາດເນາະ ວ່າຖ້າຫາກວ່າຈົບດ້ວຍສະກໍ 1-1 ໃນການແຂ່ງຂັນນີ້ ກໍຈະມີການຕໍ່ຊ່ວງໂກເດັນໂກ ໄດ້ເຂົ້າໄປຫຼິ້ນຕໍ່ວ່າຊັ້ນຊະ. ຖ້າວ່າບໍ່ສາມາດເອົາຊະນະກໍຈະຕ້ອງໄປຍິງຈຸດໂທດກັນ ແຕ່ຜົນປາກົດອອກມາວ່າ 90 ນາທີ ຕໍ່ເວລາໄປອີກ 6 ນາທີ ແຂວງຄຳມ່ວນຍັງຄົງນຳນະຄອນຫຼວງວຽງຈັນ ແລ້ວກໍຈົບເວລາໄປ ສາມາດເອົາຊະນະເຈົ້າພາບໄປໄດ້ 1 ປະຕູຕໍ່ 0 ກໍຖືວ່າກິນບໍ່ງ່າຍເຊັ່ນດຽວກັນເນາະເຈົ້າ. ເຮັດໃຫ້ແຂວງຄຳມ່ວນນີ້ສາມາດແບບວ່າໂຊຟອມ ເອົາຊະນະແກ້ແຄ້ນຄືນ ຄັນຊິເວົ້າແບບນີ້ກໍບໍ່ແປກ ເພາະວ່າເນື່ອງຈາກວ່າໃນງານມະຫະກຳກິລາແຫ່ງຊາດຢູ່ທີ່ແຂວງອຸດົມໄຊນີ້ ພົບກັນລະຫວ່າງແຂວງຄຳມ່ວນກັບນະຄອນຫຼວງວຽງຈັນ ໃນຮອບຊິງ ຮອບເຂົ້າຊິງກ່ອນຮອບຮອງຊະນະເລີດເນາະເຈົ້າ. ຖືວ່ານະຄອນຫຼວງວຽງຈັນສາມາດເອົາຊະນະແຂວງຄຳມ່ວນໄປໄດ້ເຈົ້າ. ສະນັ້ນເມື່ອມາເຈີປີ 2025 ແລະກະຄັ້ງທີ 12 ນີ້ ຖືວ່າເອົາຊະນະໄປໄດ້ຄືກັນເນາະ ຄຳມ່ວນ ຖືວ່າສາມາດແກ້ແຄ້ນໄດ້ກໍວ່າເຈົ້າທ່ານຜູ້ຊົມ. ສຳບໍ່ພໍໄດ້ອັນດັບທີໜຶ່ງມາ ຂໍສະແດງຄວາມຍິນດີນຳແຂວງຄຳມ່ວນ. ແຕ່ບັດນີ້ເຮົາກະມາເບິ່ງການສະຫຼຸບຕາຕະລາງຫຼຽນລາງວັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ ນັບຕັ້ງແຕ່ ມື້ເປີດສາກຂຶ້ນມາວັນທີ 15 ຈົນມາຮອດວັນທີ 25 ພະຈິກ 2025 ນີ້ ໂດຍທາງເຈົ້າພາບນະຄອນຫຼວງວຽງຈັນ ຖືວ່າຄວ້າຫຼຽນຄຳຄອງອັນດັບໜຶ່ງ. ເວົ້າອີກແບບໜຶ່ງກໍຄືເປັນເຈົ້າຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມນີ້ ໂດຍທີ່ນະຄອນຫຼວງເອງໄດ້ໄປເຖິງ 109 ຫຼຽນຄຳ, 91 ຫຼຽນເງິນ, 119 ຫຼຽນທອງ, ລວມທັງໝົດນັ້ນແມ່ນ 319 ຫຼຽນ. ນີ້ເຈົ້າພາບເນາະ ນະຄອນຫຼວງວຽງຈັນເປັນເຈົ້າຫຼຽນຄຳ ເຈົ້າທ່ານຜູ້ຊົມ. ສ່ວນວ່າຮອງຊະນະເລີດ ຫຼືວ່າອັນດັບສອງນີ້ກໍແມ່ນທາງກະຊວງປ້ອງກັນປະເທດ. ໂອ້ ເກັ່ງຫຼາຍເຈົ້າທ່ານຜູ້ຊົມ, ຖືວ່າໄດ້ຫຼຽນຄຳທັງໝົດນີ້ແມ່ນ 68 ຫຼຽນຄຳ, 43 ຫຼຽນເງິນ, 57 ຫຼຽນທອງ, ລວມທັງໝົດແມ່ນ 168 ຫຼຽນ. ອັນດັບສາມ ແນ່ນອນເຈົ້າທ່ານຜູ້ຊົມ ແຂວງຄຳມ່ວນ. ແຂວງຄຳມ່ວນນີ້ຖືວ່າປີນີ້ເພິ່ນຕັ້ງເປົ້າໄວ້ປະມານ 48 ຫຼຽນ, ແຕ່ວ່າເພິ່ນເຮັດໄດ້ແທ້ໆນີ້ທັງໝົດນີ້ແມ່ນເຖິງ 56 ຫຼຽນຄຳ. ອັນນີ້ກໍຕ້ອງຂໍຍ້ອງຍໍຊົມເຊີຍແຂວງຄຳມ່ວນທີ່ທະລຸກາຍເປົ້າໄປຈົນໄດ້ເນາະ. ແຂວງຄຳມ່ວນຈັດຢູ່ໃນອັນດັບທີສາມ ມີ 56 ຫຼຽນຄຳ, 41 ຫຼຽນເງິນ, 77 ຫຼຽນທອງ, ລວມ 174 ຫຼຽນ. ອັນດັບທີສີ່ ແຂວງສະຫວັນນະເຂດ ມີທັງໝົດ 41 ຫຼຽນຄຳ, 55 ຫຼຽນເງິນ, 54 ຫຼຽນທອງ, ລວມ 150 ຫຼຽນ. ຕໍ່ມາອັນດັບທີຫ້າແມ່ນແຂວງຈຳປາສັກ. ແຂວງຈຳປາສັກນີ້ກໍຖືວ່າເປັນເຈົ້າຫຼຽນຄຳໃນກິລາແຫ່ງຊາດຄັ້ງມາກ່ອນໆເນາະ, ສະໄໝກ່ອນໆນີ້ຈຳປາສັກນີ້ຖືວ່າມາແຮງ, ແຕ່ວ່າມາຊ່ວງນີ້ຢາກຄ່ອຍເນາະ ບໍ່ຮູ້ວ່າເປັນຫຍັງ. ເອົ້າ ເຈົ້າຈະເປັນເຈົ້າພາບແລ້ວ ຄືວ່າໃນປີ 2028 ຈຳປາສັກໄດ້ຮັບກຽດເປັນເຈົ້າພາບ, ຫວັງວ່າຄົງຈະຮຶດຂຶ້ນກວ່ານີ້ອີກເນາະ, ໂດຍສະເພາະແມ່ນກິລາເຕະບານຊາຍນີ້ ຖືວ່າຕົກຮອບຢ່າງໜ້າເສຍດາຍເນາະເຈົ້າ. ຈຳປາສັກເຂົ້າມາຢູ່ທີ່ອັນດັບຫ້າ ມີ 28 ຫຼຽນຄຳ, 45 ຫຼຽນເງິນ, 54 ຫຼຽນທອງ, ລວມທັງໝົດ 127 ຫຼຽນ. ອັນດັບທີຫົກແມ່ນແຂວງຊຽງຂວາງ ເຈົ້າພາບເກົ່າໃນງານມະຫະກຳກິລາແຫ່ງຊາດຄັ້ງທີ 11 ຫຼືວ່າຊຽງຂວາງເກມ ກໍຍັງຄົງຈັດຢູ່ໃນອັນດັບທີ່ຄ່ອນຂ້າງດີເຊັ່ນດຽວກັນ, ຄືໄດ້ທັງໝົດແມ່ນ 21 ຫຼຽນຄຳ, 21 ຫຼຽນເງິນ, 36 ຫຼຽນທອງ, ລວມທັງໝົດແມ່ນ 78 ຫຼຽນ. ອັນດັບທີເຈັດແມ່ນແຂວງວຽງຈັນ ໄດ້ທັງໝົດ 18 ຫຼຽນຄຳ, 11 ຫຼຽນເງິນ ແລະກະ 21 ຫຼຽນທອງ, ລວມ 50 ຫຼຽນ. ອັນດັບທີແປດ ກະຊວງ ປກສ 17 ຫຼຽນຄຳ, 26 ຫຼຽນເງິນ, 37 ຫຼຽນທອງ, ລວມ 80 ຫຼຽນ. ອັນດັບທີເກົ້າ ແຂວງຫຼວງພະບາງ 13 ຫຼຽນຄຳ, 15 ຫຼຽນເງິນ, 42 ຫຼຽນທອງ, ລວມທັງໝົດແມ່ນ 70 ຫຼຽນ. ສ່ວນອັນດັບທີ 10 ໄຊຍະບູລີ ໄດ້ 8 ຫຼຽນຄຳ, 10 ຫຼຽນເງິນ, 11 ຫຼຽນທອງ, ລວມທັງໝົດ 29 ຫຼຽນ. ສ່ວນອັນດັບທີ 11 ແຂວງອັດຕະປື ໄດ້ 7 ຫຼຽນຄຳ, 10 ຫຼຽນເງິນ, 19 ຫຼຽນທອງ, ລວມ 36 ຫຼຽນ. ອັນດັບທີ 12 ສາລະວັນ 6 ຫຼຽນຄຳ, 12 ຫຼຽນເງິນ, 16 ຫຼຽນທອງ, ລວມທັງໝົດ 34 ຫຼຽນ. 13 ບໍລິຄຳໄຊ ຈັດຢູ່ໃນອັນດັບທີ 13 ມີ 6 ຫຼຽນຄຳ, 9 ຫຼຽນເງິນ, 21 ຫຼຽນທອງ, ລວມ 36 ຫຼຽນ. 14 ຫຼວງນ້ຳທາ 6 ຫຼຽນຄຳ, 9 ຫຼຽນເງິນ, 16 ຫຼຽນທອງ, ລວມທັງໝົດ 31 ຫຼຽນ. ມາອັນດັບທີ 15 ແມ່ນແຂວງອຸດົມໄຊ ມີ 6 ຫຼຽນຄຳ, 6 ຫຼຽນເງິນ, 11 ຫຼຽນທອງ, ລວມ 33 ຫຼຽນ. ອັນດັບທີ 16 ແຂວງເຊກອງ ມີ 4 ຫຼຽນຄຳ, 10 ຫຼຽນເງິນ, 12 ຫຼຽນທອງ, ລວມ 26 ຫຼຽນ. ອັນດັບທີ 17 ກະຊວງອຸດສາຫະກຳ ແລະ ການຄ້າ ໄດ້ 4 ຫຼຽນຄຳ, 2 ຫຼຽນເງິນ, 3 ຫຼຽນທອງ, ລວມທັງໝົດແມ່ນ 9 ຫຼຽນ. ອັນດັບທີ 18 ແຂວງຫົວພັນ 3 ຫຼຽນຄຳ, 3 ຫຼຽນເງິນ, 5 ຫຼຽນທອງ, ລວມ 11 ຫຼຽນ. ອັນດັບທີ 19 ແຂວງຜົ້ງສາລີ ໄດ້ 2 ຫຼຽນຄຳ, 4 ຫຼຽນເງິນ, 6 ຫຼຽນທອງ, ລວມທັງໝົດ 12 ຫຼຽນ. ອັນດັບທີ 20 ແຂວງບໍ່ແກ້ວ ໄດ້ 1 ຫຼຽນຄຳ, 2 ຫຼຽນເງິນ, 11 ຫຼຽນທອງ, ລວມທັງໝົດ 14 ຫຼຽນ. ອັນດັບທີ 21 ໄຊສົມບູນ ຖືວ່າບໍ່ໄດ້ຫຼຽນຄຳຈັກຫຼຽນເນາະເຈົ້າ, ແລະກະຫຼຽນເງິນກໍບໍ່ໄດ້ເຊັ່ນດຽວກັນ, ແຕ່ວ່າມາໄດ້ 3 ຫຼຽນທອງ, ລວມທັງໝົດໄດ້ 3 ຫຼຽນ. ນີ້ຖືວ່າເປັນຂໍ້ມູນທີ່ມາຈາກທາງເພຈງານມະຫະກຳກິລາເນາະເຈົ້າທ່ານຜູ້ຊົມ, ງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ເປັນການສະຫຼຸບຫຼຽນຢ່າງເປັນທາງການ. ເຮົາຕ້ອງຂໍສະແດງຄວາມຍິນດີນຳທຸກໆ ພາກສ່ວນເນາະ ທີ່ວ່າໂດຍສະເພາະແມ່ນເຈົ້າພາບນະຄອນຫຼວງວຽງຈັນນີ້ ທີ່ຄວ້າເປັນເຈົ້າຂອງຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນນະຄອນວຽງຈັນເກມເຈົ້າ. ມາເບິ່ງທີ່ຫຼາຍປະເທດຈັບຕາຫຼຽວເບິ່ງນີ້ U17 ຂອງລາວເຈົ້າທ່ານຜູ້ຊົມ ໃນລາຍການແຂ່ງຂັນກິລາເຕະບານຊິງແຊມອາຊີ 2026 ລຸ້ນອາຍຸບໍ່ເກີນ 17 ປີ ຖືວ່າ U17 ນີ້ສ້າງຜົນງານໄດ້ປະທັບໃຈ ແລະ ໂດດເດັ່ນທີ່ສຸດເນາະເຈົ້າ. ກໍຄືນັດທຳອິດເນາະເຈົ້າທ່ານຜູ້ຊົມ ທີມຊາດລາວລົງສະໜາມພົບກັບທີມຊາດກວມ. ຜົນປາກົດວ່າການໂຊຜົນງານຂອງ U17 ລາວໂຊໄດ້ຢ່າງໂດດເດັ່ນ ໂດຍເອົາສາຍຕາກຳມະການຄົນທົ່ວທຸກມຸມໂລກໄດ້ເຫັນວ່າ U17 ລາວບໍ່ທຳມະດາ ສາມາດເອົາຊະນະທີມຈາກກວມ U17 ກວມໄປໄດ້ເຖິງ 8 ປະຕູຕໍ່ 0 ໃນຮອບທຳອິດ. ຖືວ່າຜົນງານນີ້ເຂົ້າຕາກຳມະການດີເຈົ້າທ່ານຜູ້ຊົມ. ສ່ວນນັດທີສອງເນາະ ຖືວ່າທີມຊາດລາວ U17 ເອົາຊະນະກຳປູເຈຍ 5-1 ໃນການແຂ່ງຂັນກິລາເຕະບານຊິງແຊມອາຊີ ປີ 2026. ຮອບນີ້ຖືວ່າເປັນຮອບຄັດເລືອກເຈົ້າ ລຸ້ນອາຍຸບໍ່ເກີນ 17 ປີ. ຮອບຄັດເລືອກຢູ່ທີ່ສະໜາມກິລາ ດອສຕັກ ອາຣີນາ ເບສກຸນເກີ ປະເທດກີກິສຖານ ທີ່ໄດ້ຈັດຂຶ້ນໃນມື້ວັນຈັນທີ່ຜ່ານມາເນາະເຈົ້າ. ກໍຖືວ່າທີມຊາດລາວເອົາ ນັດທີສາມນີ້ເພິ່ນຈະລົງພົບກັບທາງທີມຊາດປາກິສຖານອີກ ໃນມື້ວັນທີ 26 ພະຈິກ 2025 ໃນເວລາ 16 ໂມງ ເວລາໃນປະເທດລາວເປັນ 16 ໂມງ ກໍຄື 4 ໂມງ ກໍມື້ອື່ນເນາະເຈົ້າ ວັນທີ 26. ມາດູນຳກັນອີກວ່າ U17 ລາວພົບກັບປະເທດປາກິສຖານນີ້ ຈະໂຊຜົນງານໄດ້ໜ້ອຍຫຼາຍພຽງໃດ. ຂໍສົ່ງກຳລັງໃຈໃຫ້ກັບລຸ້ນນ້ອງໆ U17 ລາວ. ມາເບິ່ງການແຂ່ງຂັນກິລາເຕະບານຄືເກົ່າເຈົ້າທ່ານຜູ້ຊົມ, ແຕ່ວ່າເປັນ U ໜ້ອຍລົງກວ່າເກົ່າ. ນີ້ກໍຄື U12 ຂອງລາວ ເບສະຫວັນ. ອັນນີ້ນີ້ຕ້ອງໃຊ້ຄຳວ່າສຸດໂຫດ ໂຫດແທ້ໂຫດວ່ານີ້. ແຕ່ເບິ່ງບານມານີ້ບໍ່ເຄີຍເຫັນວ່າຊິມີການຍິງປະຕູກັນຫຼາຍປານນີ້ເນາະເຈົ້າ. ຕ້ອງຂໍຊົມເຊີຍເຍົາວະຊົນລາວ ສະໂມສອນເບສະຫວັນ ຊະນະສະໂມສອນ KV Sports U12 ຈາກປະເທດອິນເດຍ ແບບບໍ່ເຫັນຂີ້ຝຸ່ນ ເພິ່ນວ່າ 34 ປະຕູຕໍ່ 0 ເຈົ້າທ່ານຜູ້ຊົມ. ມັນຈັກໂລເນາະ 34 ປະຕູ ມັນເກືອບ 3 ໂລເບິດຕົວນີ້ນະ. ພີດຶກພີໂລໂພດເນາະ. ປາໂທ້ ຍິງແທ້ຍິງວ່າ ຍິງຕັ້ງ 34 ປະຕູຕໍ່ 0. ໂດຍການແຂ່ງຂັນນີ້ແມ່ນມີຂຶ້ນໃນມື້ວັນທີ 24 ພະຈິກ 2025 ທີ່ຜ່ານມາ ຢູ່ທີ່ສະໂມສອນເບສະຫວັນ ສປປ ລາວ ລົງສະໜາມແຂ່ງຂັນສົ່ງທ້າຍໃນຮອບແບ່ງກຸ່ມ A ໃນລາຍການ CIFF ຊຽງໃໝ່ International Football Festival 2025 ທີ່ແຂວງຊຽງໃໝ່ ປະເທດໄທ ໃນລະຫວ່າງວັນທີ 22 ເຖິງວັນທີ 25 ພະຈິກ 2025 ນີ້ ໂດຍມີທີມນັກເຕະ ຫຼືວ່ານັກກິລາເຂົ້າຮ່ວມທັງໝົດນີ້ 15 ປະເທດເຈົ້າທ່ານຜູ້ຊົມ, ກໍບໍ່ໜ້ອຍເດ້ 15 ປະເທດ. ຜົນການແຂ່ງຂັນສີ່ນັດ ຖືວ່າລາວເຮົາເບສະຫວັນນີ້ຊະນະໄປສາມ ສະເໝີໜຶ່ງ ມີ 10 ຄະແນນ ເຂົ້າຮອບສີ່ທີມຕໍ່ໄປ ໃນຖານະເປັນແຊ້ມຂອງກຸ່ມພ້ອມອີກເຈົ້າທ່ານຜູ້ຊົມ. ນີ້ກໍຖືວ່າຜົນງານບໍ່ທຳມະດາເນາະ ສຳລັບເບສະຫວັນ U ນ້ອຍຂອງເຮົາ U12 ນີ້ເຫັນບໍ່ທ່ານຜູ້ຊົມ? U ນ້ອຍ U12 13 14 15 16 17 ນີ້ ເວົ້າຄວາມຈິງແຫຼະເນາະ ບໍ່ໄດ້ຂີ້ຮ້າຍກັບຜູ້ໃດ. ລົງແຕ່ລະເທື່ອນີ້ຖືວ່າຄ່ອນຂ້າງວ່າມີເປີເຊັນໄດ້ແຊ້ມ ກໍເຄີຍໄດ້ມາແລ້ວ. ອັນນີ້ກໍຖືວ່າທາງເຮົາກໍຂໍເປັນກຳລັງໃຈໃຫ້ເຍົາວະຊົນສູ້ຕໍ່ໄປເນາະ ເພື່ອປະເທດຊາດ ເພື່ອສະໂມສອນ ແລະກໍເພື່ອຕົວເອງ. ນີ້ແມ່ນຂໍ້ມູນທີ່ມາຈາກທາງເບສະຫວັນ. ເອົາ ເອົາໃຈຊ່ວຍທຸກວົງການກິລາ ລ້ວນແລ້ວແຕ່ມີຄວາມໝາຍເນາະເຈົ້າທ່ານຜູ້ຊົມ, ໂດຍສະເພາະແມ່ນນັກກິລາລາວເຮົານີ້ ແມ່ນຫຼິ້ນກິລາເພື່ອຮັກສາສຸຂະພາບ ແລະ ອີກຢ່າງໜຶ່ງກໍເພື່ອມິດຕະພາບ ເມື່ອໄປແຂ່ງຂັນຢູ່ຕ່າງປະເທດ ແລ້ວຖ້າຫາກວ່າເກີດສ້າງຊື່ສຽງໃຫ້ກັບປະເທດຊາດໄດ້ນີ້ ກໍຖືວ່າເປັນສິ່ງທີ່ສຸດຍອດແລ້ວເຈົ້າທ່ານຜູ້ຊົມ. ຂໍເປັນກຳລັງໃຈໃຫ້ກັບນ້ອງໆ ແລະກະສະໂມສອນ ຫຼືວ່າທີມຊາດທຸກລຸ້ນນັ້ນແຫຼະເນາະເຈົ້າ. ໃຫ້ກຳລັງໃຈກັນເຈົ້າທ່ານຜູ້ຊົມ. ຂອບໃຈສຳລັບທ່ານຜູ້ຊົມທີ່ຕິດຕາມຮັບຊົມ. ສະບາຍດີເຈົ້າ.